ມື້ນີ້ຈະມາແບ່ງປັນເຄັດລັບດີໆ ຄືຫົວຂໍ້ທີ່ວ່າ ເຮົາຈະປິດການຂາຍທາງອິນບັອກແນວໃດໃຫ້ໄດ້ຜົນ ເມື່ອລູກຄ້າທັກມາຫາເຮົາ. ສະບາຍດີ, ຂ້າພະເຈົ້າ ຈານແກ້ວ ສອນອອນລາຍ. ຈາກປະສົບການຈິງທີ່ຂ້າພະເຈົ້າໄດ້ຕອບຂໍ້ຄວາມ ຫຼື ອິນບັອກໄປເນາະ, ກໍຄືມີລູກຄ້າຖາມມາວ່າຄ່າເທົ່າໃດ? ສອງ ສິນຄ້ານີ້ມັນດີເທົ່າໃດ? ມັນດີຫຍັງແດ່? ສິນຄ້ານີ້ສົ່ງເຖິງທີ່ບໍ່? ຫຼາຍຄົນອາດຈະພົບເຈີ, ແຕ່ຕອບໄປແລ້ວບໍ່ມີການປິດການຂາຍ ຫຼືວ່າອໍເດີນັ້ນເກີດຂຶ້ນມາ, ຄືຄວາມຜິດພາດຈາກຕົວເຮົາເກີດຂຶ້ນ. ໜຶ່ງ ເຮົາບໍ່ໄດ້ຄຳນຶງ ຫຼືວ່າເຮົາບໍ່ຮູ້ເຖິງຄວາມຕ້ອງການຂອງເຂົາ ທີ່ວ່າລູກຄ້າຕ້ອງການສິນຄ້າບໍ່, ລູກຄ້າຢາກໄດ້ສິນຄ້າ ເຮົາຈະມີເຄັດລັບກໍຄື ໜຶ່ງ ຖ້າລູກຄ້າຖາມມາ ຕອບມາ, ລູກຄ້າທັກມາວ່າ ລາຄານີ້ລາຄາເທົ່າໃດ? ເປັນເຈົ້າ ເຈົ້າຈະຕອບເປັນລາຄາ ຄືເທັກນິກດີໆ ຄືຈະເປີດຄຳຖາມໄວ້ກ່ອນ ກໍຄືສິນຄ້າຂອງເຮົາມີຫຼາຍປະເພດ, ລົບກວນເອື້ອຍເນາະ ລະບຸວ່າສິນຄ້າທີ່ເອື້ອຍຕ້ອງການ ຫຼືວ່າບັນຫາເອື້ອຍທີ່ພົບເຈີ ມີບໍ່? ລະບຸວ່າ ຢາກໄດ້ກ່ອງນ້ອຍກ່ອງໃຫຍ່ ເຮົາສາມາດສົ່ງໄປໄດ້ຊີ້ເນາະ. ເມື່ອລູກຄ້າສົ່ງມາວ່າກ່ອງນ້ອຍ ເຮົາກໍຕອບໄປລາຄາ ແລ້ວປິດ ສຳຄັນເລີຍຄືປິດດ້ວຍຄຳຖາມກ້ຳກຶ່ງ ຄືກ່ອງນ້ອຍໃນລາຄາເທົ່ານີ້ ຖ້າເອື້ອຍສາມາດເອົາຕັດສິນໃຈເລີຍ ກໍຄືຂໍອະນຸຍາດເດີເອື້ອຍ ມີບັນຫາເລື່ອງ ພໍນ້ອງຈະໄດ້ແນະນຳໃຫ້ເອື້ອຍໄດ້ຖືກ ແລະ ແກ້ໄຂ ຊ່ວຍໃຫ້ເອື້ອຍໄດ້ຖືກ. ເຄັດລັບກໍຄືການຕອບໄປແລ້ວຢ່າລືມຄຳຖາມສຸດທ້າຍ. ຄືເຄັດລັບທີສອງ ບາງຄົນວ່າຖາມວ່າສິນຄ້ານີ້ມັນດີຫຍັງແດ່ ເຮົາຕ້ອງຕອບວ່າ ສິນຄ້ານີ້ມັນດີນັ້ນດີນີ້ ດີກະເພາະ ດີເຈັບທ້ອງ ດີເຈັບເບົາຫວານ ດີຫຍັງແດ່ເນາະ. ລູກຄ້າຕອບໄປມັນເປັນເບົາຫວານ ທີ່ລູກຄ້າເພາະ ແລ້ວລູກຄ້າລະຄິດຢາກໄດ້ຢາທີ່ວ່າມັນດີ ຂາດ ນັ້ນກໍຄືການເຮົາບໍ່ຮູ້ວ່າເປັນຫຍັງກັນແທ້ ເຮົາຕ້ອງຢັ້ງຢືນຄ່າໂດຍການຕັ້ງຄຳຖາມປິດທ້າຍ ໂດຍຂໍລົບກວນເດີເອື້ອຍ ອ້າຍ ວ່າເອື້ອຍມີບັນຫາຫຍັງໃຫ້ນ້ອງຊ່ວຍບໍ່ ທາງດ້ານສຸຂະພາບ ເອື້ອຍຊ່ວຍລະບຸ ເອື້ອຍອ້າຍເປັນມາໃຫ້ນ້ອງແດ່ ພໍນ້ອງຈະຊ່ວຍ ຫຼື ແກ້ໄຂ ຫຼື ແນະນຳ. ລູກຄ້າອາດຈະຕອບວ່າ ຂ້ອຍເປັນກະເພາະ ຂ້ອຍເປັນເບົາຫວານ ແລ້ວເຮົາຈະສະເໜີເບົາຫວານເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ເຄັດລັບດີໆ ໃນການປິດການຂາຍ ຫຼາຍຂັ້ນຕອນ ຫຼາຍຂັ້ນຕອນທີ່ຂ້າພະເຈົ້າຈະເອົາມາແບ່ງປັນໃນມື້ນີ້. ສຳລັບນີ້ເປັນທິບພຽງເລັກໆ ຂ້າພະເຈົ້າໃນການປິດການບລັອກໄດ້ແບບລາຄາເປັນຫຼັກລ້ານສອງລ້ານ ປິດການ ຂ້າພະເຈົ້າພ້ອມໃຫ້ຄຳປຶກສາບລັອກ ໂດຍທີ່ບໍ່ໄດ້ຄົບໜ້າກັນ ໂດຍທີ່ບໍ່ເຄີຍເຫັນໜ້າກັນ ແຕ່ເຂົາມີຄວາມເຊື່ອໝັ້ນ ໂດຍການເປີດຄຳຖາມ ແລະ ສ້າງຄອມມິດຊັນ ສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າ ເພື່ອຄວາມໝັ້ນໃຈ ໂອນເງິນມາໃຫ້ເຈົ້າ ສົ່ງອໍເດີໄປ. ນັ້ນເປັນ ຂ້າພະເຈົ້າມີຄລິບເລັກໆ ຖ້າຜູ້ໃດສົນໃຈຢາກຮູ້ລາຍລະອຽດເພີ່ມເຕີມໃນການປິດການຂາຍ ກໍສາມາດໂທຫາຂ້າພະເຈົ້າໄດ້ ທີ່ສູນໄດ້ ເຈົ້າ ວ່າ